ໂອ້ ກິບ ກິບ ຄັກໂດນີ້ ວ່າຍົກຕົວຢ່າງເນາະ ແຕ່ວ່າສາມຢູ່ດີມີແຮງຫາເງິນໄດ້ ຢາກແນະນຳແບບນີ້ພີ່ນ້ອງເອີຍ ຄັນບ້ານເຮົາເພິ່ນກໍມີຍົກຢູ່ເນາະ ມີ ຍົກເຮືອນເນາະປະທານ ແມ່ນ ຍົກລະ 50 ກໍໄດ້ ແມ່ນ 50 ນີ້ ຕັດຕົວນີ້ອອກ ເອົາມາຕໍ່ຕົວນີ້ ສົບໃສ່ນີ້ເລີຍ ຫັນໃສ່ ຍຶດນັອດໄວ້ເລີຍ ຍຶດນັອດແໜ້ນອີກບາດນີ້ ແຕ່ວ່າຖານຕົວນີ້ເຮົາກໍຕ້ອງທຸບໃໝ່ອີກແລ້ວ ທຸບຕັ້ງໃໝ່. ເນາະ ຮູບແບບຊົງຈະຄ້າຍໆກັນພີ່ນ້ອງເນາະ ກັບບ້ານນ້ອງນ້ຳ ແຕ່ວ່າທາງບ້ານເຮືອນຊານຂອງທາງນ້ອງໄຊນີ້ຊິຕ່ຳກວ່າ ເພາະວ່າຕິດກັບສາຍໄຟ. ເຮືອນນ້ອງນ້ຳນີ້ຊິອອກແບບ ຄັນຊິເວົ້າກະ ຖ້າເປັນຄົນນີ້ກະແບບຢູ່ດີກິນດີ ກິນແຕ່ແນວດີເນາະ ຄັນຊິເວົ້າກະ ເພາະວ່າມັນໄດ້ແບບເບິດເລີຍເນາະ ມັນບໍ່ຕ່ຳບໍ່ສູງ ເທິງໆຂ້າງລ່າງ ອັນນີ້ບັດສັ້ນລຸ່ມຍາວເທິງພີ່ນ້ອງເອີຍເນາະ ແຕ່ວ່າແບບມັນກໍຊົງແບບດຽວກັນເນາະ. ເອົາ ມື້ນີ້ກະກ່ອນຈະຫວນຕ່າວກັບເມືອບ້ານ ແວະເຂົ້າມາຫາທາງນ້ອງໄຊກ່ອນເນາະພີ່ນ້ອງເນາະ ແລ້ວກະຮູ້ສຶກວ່າທາງວຽກງານໃນການຕໍ່ເຕີມ ອັນນີ້ແຫຼະພີ່ນ້ອງເນາະ ມອງເຫັນທໍ່ແລ້ວກະເສົາ ອາດຈະແມ່ນຕໍ່ທາງເຮືອນຄົວກັບຫ້ອງນ້ຳໝ່ອງດຽວກັນເລີຍເນາະ. ອັນນີ້ກະ ບ້ານນ້ອງນ້ຳກໍຈຸດໂຕນີ້ແຫຼະທີ່ຜູ້ຊຽງເຄີຍໃຫ້ນຳສະເໜີທາງຄອບຄົວເພິ່ນກ່ອນໜ້າເນາະ ແລ້ວກໍພີ່ນ້ອງ FC ກໍເຫັນດີນຳ ກໍຢາກໃຫ້ເປັນແບບນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າທາງຄອບຄົວເພິ່ນກໍເລືອກໄປໃນທາງທີ່ເພິ່ນນັບຖື ກໍເລີຍມີການທີ່ຈະແຍກຍ້າຍປຸກສ້າງໝ່ອງໃໝ່ຫັ້ນແຫຼະພີ່ນ້ອງເນາະ. ກໍເອີຍເນາະພີ່ນ້ອງເອີຍ ບໍ່ຕິພີ່ນ້ອງເອີຍເນາະ ຖືອັນໃດກໍໄດ້ອັນນັ້ນ ຄືເພິ່ນວ່າຫັ້ນແຫຼະພີ່ນ້ອງເອີຍເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າພີ່ນ້ອງເນາະ ຢູ່ບ້ານອາໄລນ້ອຍ. ສະພາບອາກາດນີ້ຕອນນີ້ເນາະ ເປັນເວລາປະມານບ່າຍ 3 ໂມງ ຈະເຂົ້າ 4 ໂມງແລງແລ້ວລະພີ່ນ້ອງເນາະ. ສະພາບອາກາດນີ້ລົມໜາວ ເປັນຫວັດເປັນໄອ ນີ້ເລີ່ມເປັນມູກອີກແລ້ວນີ້ກະ ຟັງສຽງນີ້ຢ້ານບໍ່ລອດຢູ່ພີ່ນ້ອງເອີຍເນາະ ເຈັບຄໍໄດ໋ນີ້. ເນາະ ເອົາ ດຽວຊິຖາມທາງທີມງານນຳແດ່ເນາະ ວຽກງານໂຕນີ້ນຳຫັ້ນແຫຼະພີ່ນ້ອງເອີຍ. ງົບມີຄົບແລ້ວບໍ່ເນາະ ຄ່າຈ້າງເທົ່າໃດ ຖາມອັບເດດໃຫ້ພີ່ນ້ອງເບິ່ງນຳກັນອີກ ແລ້ວກະຊ່າງເພິ່ນຊິມາດຳເນີນການມື້ໃດເນາະ ແລ້ວກະເລາະເບິ່ງ ແລ້ວກະຖາມທາງນ້ອງໄຊພຸ້ນລະ ຢູ່ເທິງພຸ້ນພີ່ນ້ອງເອີຍເນາະ. ດຽວຖາມທາງພໍ່ປະທານເຮົາເນາະ ເພາະວ່າກໍມີງົບຈຳນວນຢູ່ນີ້ນຳ. ມາພີ້ກ່ອນກໍໄດ້. ໂອ້ ແຮ່ຊາຍເນາະ ແຮ່ຊາຍດິນບລັອກ ໄວ້ພຸ້ນອັນນີ້ເນາະ. ທາງບ່າວບຸນຄົງເຮົານີ້ບໍ່ໄດ້ຢູ່ບໍ່ນີ້ເນາະ? ໄປເຮັດວຽກເຮັດງານແລ້ວບໍ່ຈັກ. ປ້ອມຫຍັງນີ້ ຂໍຈັກໂຕໄດ້ບໍ່ຍັງມື້ລ້ຽງນີ້? ໂອ້ ກິບ ກິບ ຄັກໂດນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ໂຕ. ໂອ້ຍ ແຜ່ດີໜ້ອຍ. ໂອ້ ເຂົາເຈົ້າລ້ຽງເປັດຢູ່ພີ້ນີ້ຕັ້ງແຜ່ເດ້ເນາະ ຢູ່ເຮືອນນ້ອງປູນານີ້ກໍເຕັມຢູ່ພີ່ນ້ອງເອີຍ. ແບບນີ້ເລີຍ ແບບນີ້ເລີຍນີ້ ແມ່ດຽວນີ້ ຄືໄລ່ອອກມາ 14 ໜ່ວຍ 15 ໜ່ວຍ ກໍຄືບອບມາເລີຍໂລດເດ້. ບໍ່ໄດ້ມີການແບບວ່າຕົກເຮ່ຍເສຍຫາຍ. ຄັກແລ້ວ ພີ້ນີ້ເຂົາເຈົ້າຄັກຢູ່ເນາະ. ເອົາ ປະທານ ເຈົ້າ ເຈົ້າ ຖາມກ່ອນບັດນີ້ພີ່ນ້ອງເອີຍເນາະ. ໂອ້ ທໍ່ບໍ່ນີ້ນະ? ແມ່ນ ໂຕນີ້ໂຕເກົ່າບໍ່ນີ້ນະ? ໂຕເກົ່ານີ້ນະ ແມ່ນ ຂອງທາງລັດເພິ່ນແຈກຫັ້ນເດ້. ຍັງພໍແຕ່ວ່າສີແບບຄົນລະຢ່າງເນາະ. ແມ່ນ ຊິແຕກຕ່າງກັນຢູ່. ບັດນີ້ໂຕນີ້ເດ້ຊະ? ໂຕນີ້ນີ້ທາງລຸງໜວດເພິ່ນສັ່ງມາເພີ່ມເຕີມອີກ. ມີຈັກທໍ່? ສາມ. ອໍ ສາມ ລວມກັນເປັນຫົກ ເທົ່າກັບເປັນຫົກເນາະ. ແມ່ນ. ໂຕນີ້ກໍຊິເອົາລົງນີ້ບໍ່ບັດນີ້? ແມ່ນ ຊິເປັນລະບົບແຍກນ້ຳແຍກຕອນ. ແຍກນ້ຳແຍກຕອນເນາະ. ແມ່ນ. ປະສົມນີ້ບໍ່ໄດ້ເນາະ. ປະສົມບໍ່ໄດ້. ໃຜກິນຕອນກໍຄືກິນຕອນ. ແມ່ນ. ນ້ຳກໍຄືນ້ຳເນາະ. ກັ່ນກອງໂຕນີ້ນະ. ແບບວ່າແຍກເດ້ເນາະ. ແມ່ນ. ແຍກ ຄືທາງບ້ານເຮົາເຮັດກັນນັ້ນແຫຼະ. ແບບດຽວກັນເນາະ ຢູ່ບ້ານເຮົາກໍຊິເຮັດແບບຊີ້ແຫຼະ ແຍກນ້ຳແຍກຕອນ. ລະບົບຄັດກອງ. ຄັດກອງ ມັນຈັ່ງບໍ່ເຕັມງ່າຍ. ແມ່ນ. ເນາະ ມາເບິ່ງນຳກັນເນາະ ໃນຮອບ 2 ຫຼືວ່າ 3 ເດືອນນີ້ບໍ່ຈັກເນາະ ບ້ານໜອງໄຊນີ້. ໂອ້ ເຮືອນເຮົານີ້ ເຂົ້າສີ່ພຸ້ນແຫຼະ. ຮອດສີ່ແລ້ວບໍ່? ໂອ້ ດົນພໍສົມຄວນຢູ່ໃດ໋. ໂອ້ ຕິດຕາມມື້ນີ້ໜັກໆເລີຍ ກໍຢ້ານເສົາເຮືອນລາວ ເພາະວ່າເສົາມັນແຕກຮ້າວນີ້ພີ່ນ້ອງ. ແມ່ນ. ມັນແຕກຮ້າວ ຈັກຊິແນວໃດແດ່ນີ້. ຈັ່ງວ່າຢາກໃຫ້ມີຖານໂຕເຮືອນຄົວຍຶດໄວ້ນີ້ຍັງໄຄຢູ່ເດ້ເນາະ. ຖານ ຄັນວ່າມີເຮືອນຄົວຍຶດໄວ້ແລ້ວນີ້ກໍຊິໂອເຄຢູ່ບັດນີ້. ແມ່ນ. ມັນຊິແໜ້ນໜາອີກໜ້ອຍໜຶ່ງຢູ່ ນີ້ແຫຼະ ເສົາ ເສົາເພິ່ນເອົາມາໃຫ້ ແຕກໝົດເລີຍເນາະ ແຕກບີແບບ ໂອ້ ມັນເປັນໄມ້ເນື້ອອ່ອນນະ ຂ້ອຍວ່າ ໄມ້ເນື້ອອ່ອນກໍບໍ່ແມ່ນໄມ້ທີ່ບໍ່ນິຍົມເຮັດເສົາແຫຼະ ແຕ່ເຂົາເຈົ້າຫາມາເຮັດເສົາ. ມັນກາຍເປັນອັນນີ້ ຖ້າວ່າຍົກຕົວຢ່າງເນາະ ແຕ່ວ່າສ້າງຢູ່ດີມີແຮງຫາເງິນໄດ້ ຢາກແນະນຳແບບນີ້ພີ່ນ້ອງເອີຍ ຄັນບ້ານເຮົາເພິ່ນກໍມີຍົກຢູ່ເນາະ. ມີ ຍົກເຮືອນເນາະປະທານ. ແມ່ນ. ຍົກແລ້ວໄປສັ່ງເສົາປູນຊະ. ເສົາປູນເປັນບ່າຄູ່ ຄືບໍ່ຊຽງສັ່ງເຮັດ ກຳລັງດຳເນີນການສ້າງຢູ່ວັດມະຫາໂຊກຕອນນີ້ນະ ບ່າຄູ່ແບບນີ້ ປະມານຈັກ ຖ້າວ່າມັນຢ້ານຕິດສາຍໄຟ ເອົາຊ່ຳນີ້ກໍໄດ້ເນາະ. ແມ່ນ. ນີ້ຊ່ຳນີ້ ປະມານແມັດ 50 ກໍໄດ້ ແມັດ 50 ນີ້ ຕັດຕົວນີ້ອອກ ເອົາມາຕໍ່ຕົວນີ້ ສົບໃສ່ນີ້ເລີຍ ຫັນໃສ່ ຍຶດນັອດໄວ້ເລີຍ ຍຶດນັອດແໜ້ນອີກບາດນີ້. ແຕ່ວ່າຖານຕົວນີ້ເຮົາກໍຕ້ອງທຸບໃໝ່ຢູ່ແລ້ວ ທຸບເອົາຕັ້ງໃໝ່ ເບີກໃໝ່ເນາະ. ເປີດທາງ ເອົາເພື່ອຄວາມທົນແໜ້ນໜາຫັ້ນແຫຼະ. ແມ່ນແຫຼະ. ເພາະວ່າມັນເບິ່ງແລ້ວນີ້ ໂອ້ ບໍ່ໄຫວດອກນີ້ພີ່ນ້ອງເອີຍ ມັນຄືມັນລັ່ນມານີ້ແຕກດຸດໄປເລີຍເດ້ນີ້. ເປັນໄມ້ດົງເດ້ນີ້ເນາະ. ມັນເປັນໄມ້ໂລ່ງ ໄມ້ແບບບໍ່ແມ່ນໄມ້ເນື້ອແກ່ນ ກໍຊິມີແຕ່ເສົານີ້ແຫຼະໜັກກວ່າໝູ່ເນາະ. ແມ່ນ. ເສົານີ້ແຫຼະ ກັບອັນຕົວນີ້ກໍຊິທຳມະດາຢູ່ເນາະ. ແມ່ນ. ຖ້າມັນບໍ່ແຕກບໍ່ນັ້ນກໍໄຄຢູ່. ໂອ້ ມອດກິນແດ່ປະທານເດ້. ຮະ? ນະ ແຕກ ໄມ້ເນື້ອອ່ອນ. ເນາະ ເນຍ ມີແຕ່ລໍຕົວນີ້ໄດ້ຍຶດເນາະ. ແມ່ນ ເຮືອນຄົວນີ້ແຫຼະ. ໂອ້ ຍຶດຕົວນີ້ ເຮືອນຄົວຕົວນີ້ ອາໄສຕົວນີ້ແຫຼະ. ຈັ່ງວ່າກັນເນາະ. ມາຊະ ຂໍຈັບກ້ອງກໍໄດ້ບາດນີ້. ໂດຍ ຊິຖາມເຈົ້າວຽກຕົວນີ້ແຫຼະ ອັບເດດນຳກັນ ເພາະວ່າບໍ່ໄດ້ຄ່ອຍມີເວລາເຂົ້າມາໄດ້ພີ່ນ້ອງເອີຍ. ໂດຍ. ສະບາຍດີເດີພີ່ນ້ອງ ເນາະ. ຂ້ອຍຢຽບຫຍັງ? ຮະ? ຂີ້ເປັດບໍ່? ແຕກຈາກໂລດ. ມັນກໍຊິຂີ້ເປັດແລ້ວ ເຈົ້າໄປໄລ່ຄຸບມັນຢູ່ເມື່ອກີ້ນີ້. ໂອ້ຍ ຊາດເນາະ ຂ້ອຍກໍໄດ້ ໂອ້ຍເນາະ. ໂອ້ ເອົາ ເປັນຈັ່ງໃດເນາະອັນນີ້? ອັນນີ້ນະ ເລື່ອງງົບເລື່ອງເຮົາເລີ່ມສ້າງ ເພິ່ນຊິດຳເນີນການມື້ໃດ ມີຫຍັງແດ່? ຕາມທີ່ຂ້ອຍຖາມທາງລຸງໜວດກໍວ່າ ນີ້ແຫຼະ ກ່ຽວກັບອຸປະກອນ ແມ່ນທາງລຸງໜວດຊິເປັນຄົນຮັບ. ອຸປະກອນ. ແມ່ນ. ຫຼັງຄາບໍ່? ຫຼັງຄານູ້ນນີ້ນັ້ນ. ຫຼັງຄາໄມ້ເນາະ. ຄົບເບິດແຫຼະ ລາວວ່າຊິຮັບໃນອຸປະກອນໃນສ່ວນນີ້. ລາວວ່າ ລາວວ່າມີຕອນນັ້ນຄືຈັ່ງວ່າ 15 ລ້ານພຸ້ນບໍ່ບຸ. ໂອ້ ພໍຢູ່ດອກຊັ້ນເນາະ. ແມ່ນ ກໍເລີຍວ່າຍັງ ຄຳວ່າຍັງກໍຍັງຂາດຄ່າຊ່າງ. ຄ່າຊ່າງນີ້ເທົ່າໃດ? ຖາມທາງອ້າຍແຫຼ້ລາວວ່າ ລາວຢາກໄດ້ນຳ 10 ລ້ານ. 10 ລ້ານ. ແມ່ນ ແຕ່ວ່າ ນະ ຕອນນີ້ຢູ່ນຳຂ້ອຍມີຢູ່ 3 ລ້ານ ນຳລຸງເພີ່ມນັ້ນມີຢູ່ 5 ລ້ານ ລວມກັນເປັນແປດ. ເປັນ 8 ລ້ານເນາະ. ແມ່ນ ຍັງຂາດຢູ່ສອງ. ອໍ ຍັງຂາດຢູ່ 2 ລ້ານກີບ. ແມ່ນ ຍັງເຫຼືອ 2 ລ້ານກີບ. ອັນນີ້ເຮົາເວົ້າເລື່ອງຄ່າຊ່າງນີ້ເນາະ. ໂດຍ. ຫັ້ນນະ ແຕ່ອຸປະກອນນີ້ຄືທາງລຸງໜວດນີ້ວ່າ ລາວວ່າຊິຂໍຮັບໃນສ່ວນນັ້ນ ຂໍຮັບໃນສ່ວນນັ້ນເນາະ. ແມ່ນ. ແຕ່ກໍ່ນີ້ເຮົາກໍຕ້ອງໃສ່ໜ້າຕ່າງເດ້ນີ້ເນາະ. ແນ່ນອນ ປະຕູໜ້າຕ່າງວົງກົບເດ້. ແມ່ນ. ຄັນບໍ່ໃສ່ນີ້ຫາຍໃຈບໍ່ໄດ້ເດ້. ໂອ້ ຕ້ອງໄດ້ໃສ່ຢູ່ແລ້ວ ຕ້ອງໄດ້ໃສ່ບໍ່ຊຽງເອີຍ. ອໍ ໃສ່ລະບົບກໍ່ຊ້ຳເນາະ. ແມ່ນ ເພາະວ່າເຫັນວ່າຍັງໄງເຮັດຄືເຮືອນສາວມອນ ເຈົ້າເຫັນຢູ່ບໍ່? ເຮືອນສາວມອນນະ ທີ່ລຸງເຮີມນີ້ບໍ່? ແມ່ນ. ໂອ້ ແບບນັ້ນກໍຄັກແລ້ວ ມັນຕິດໃນຕົວເຮືອນເດ້. ແມ່ນ ນັ້ນແຫຼະ ອອກມາຊີ້ເລີຍນະ. ດຶງອອກມານີ້ເນາະ. ດຶງມານີ້ເລີຍ. ປະມານຈັກແມັດນີ້ ດຶງອອກມາໃຫ້ລາວນີ້? ເຫັນທາງອັນລຸງໜວດຄຸຍກັບຊ່າງແດ່ວ່າ 3 ແມັດ 50 ວ່າຊັ້ນ. 3 ແມັດ 50. ແມ່ນ. ໂຕເຮືອນເຮົານີ້ຈັກແມັດຊະປະທານ? ຮະ? ສາມບໍ່? ໂຕໃດນະ? ສາມພໍດີບໍ່ ໃນໂຕເຮືອນນີ້ ຫ້ອງ ຫ້ອງນີ້ນະ 3 ແມັດບໍ່? ໂຕເຮືອນມັນ ຮອດ ຮອດບໍ່ ສາມ ກໍໜ້າຊິຮອດຢູ່ ໜ້າຊິໄດ້ຢູ່ບໍ່ສຽງ. ເຮົາກໍຕ້ອງເບິ່ງໂຕນີ້ນຳຫັ້ນແຫຼະ. ແມ່ນ. ຄັນໂຕນີ້ 3 ໂຕນັ້ນ 3 ແມັດ 50 ກໍບໍ່ປານໃດເນາະ ມັນກໍບໍ່ຍືດປານໃດ. ມັນບໍ່ຍືດ. ແຕ່ວ່າຖ້າໂຕນີ້ 2 ແມັດ 80 ນີ້ ໂຕນີ້ 3 ແມັດນີ້ຊິພໍດີ. ແມ່ນ ກໍ 3 ແມັດ 50 ກໍຊິລາວໆນີ້ແຫຼະ ຂ້ອຍວ່າ. ແມັດ 50 ມັນຢາກຍືດແຫຼະ ຊິຢູ່ປະມານນີ້ຂ້ອຍວ່າ. ຊິຢູ່ໃນຊ່ວງເຈົ້າຢືນຫັ້ນແຫຼະເນາະ. ເນາະ ຊິແຖວນີ້ແຫຼະ ລາວໆນີ້ແຫຼະ ຫັ້ນນະ ຕາມທີ່ທາງລຸງໜວດເພິ່ນເອົາທາງອ້າຍແຫຼ້ເພິ່ນມາລົມກັນມື້ນັ້ນແຫຼະ. ໂອ້ ກໍໄດ້ວ່າຍັງຂາດຢູ່ ຄຳວ່າລາວວ່າຢາກໄດ້ 10 ລ້ານ ກໍຍັງຂາດຢູ່ 2 ລ້ານກີບ. 2 ລ້ານກີບເນາະ. ແມ່ນ ຄ່າຊ່າງຫັ້ນນະ ບໍ່ສຽງ ແລ້ວກໍວ່າຢາກຈອງເພິ່ນນັ້ນແຫຼະມາເຮັດ ເລີຍວ່າຖາມລາວຢູ່ບາງໜຶ່ງນີ້ວ່າ ລໍເຮັດຫ້ອງນ້ຳເຮືອນນ້ອງປູນາແລ້ວກ່ອນ. ແມ່ນ ເພາະວ່ານັ້ນຂ້ອຍຈອງກ່ອນເດ້ ຈອງຕັ້ງແຕ່ເຮືອນນ້ອງນ້ຳພຸ້ນ ຂ້ອຍກໍເລັ່ງຕົວນັ້ນແຫຼະ ວຽກງານ ຂ້ອຍເລັ່ງເລື່ອງຢາກໃຫ້ເຮືອນນ້ອງນ້ຳນີ້ແລ້ວໄວ ເພາະວ່າຂ້ອຍຢາກໃຫ້ມາເຮັດຕົວນີ້. ແລ້ວຂ້ອຍວິ່ງກັນຈົນ ແລ່ນຊ້າຍແລ່ນຂວາຢູ່ ແລ່ນຊ້າຍແລ່ນຂວານະ ຄືຢາກໃຫ້ລາວວຽກເຮືອນງານນ້ອງນ້ຳນີ້ເສັດແລ້ວ ແລ້ວຈັ່ງ ຖ້າມີການເຮັດສ້າງຫ້ອງນ້ຳຫ້ອງໃນທາງບ້ານນ້ອງນ້ຳ ແລ້ວຈັ່ງວ່າກັນອີກເທື່ອໜຶ່ງ. ໂດຍ. ແຕ່ວ່າເອົາຕົວນີ້ກ່ອນນະ. ຕົງນີ້ກໍພ້ອມຢາກໃຊ້ຄືກັນ. ແມ່ນ ວ່າມັນເຫິງແດ່ແຫຼະ. ແມ່ນ. ມັນກໍນານແລ້ວເນາະ. ເອົາໄປທີລະຂັ້ນຕອນນັ້ນແຫຼະເນາະ. ແລ່ນພຸ້ນແລ່ນພີ້ນຳ ແລ້ວພຸ້ນແຫຼະວ່າຊິຂໍໄປກົນມັນລາວວ່າ. ເອົ້າ ຍັງບໍ່ແລ້ວຢູ່ມັນກະ. ເອີ ລາວວ່ານະ ສອງມື້ລາວວ່າ ແລ້ວຈັ່ງຄ່ອຍມາລຸຍນີ້ລາວວ່າ. ແນວນີ້ ຕາມທີ່ລາວເວົ້ານະ. ກໍຟັງເບິ່ງໄປນຳກັນແລ້ວ ບ່າວສຽງ. ເອີ ວ່າລາວຊິພ້ອມມື້ໃດ ພ້ອມມື້ໃດວັນໃດເນາະ. ແມ່ນ ພ້ອມມື້ໃດວັນໃດ ແລ້ວກະມາດຳເນີນການຫັ້ນນະ. ຂຸດຝັງຕົວນີ້ເນາະ. ແມ່ນ. ເອີ ເທົ່າກັບຕອນນີ້ນີ້ ອຸປະກອນນີ້ໄດ້ເກືອບລະດັບໜຶ່ງແລ້ວນີ້ເນາະ ປູນ ແຮ່ ຊາຍ. ປູນ ບລັອກ ຊາຍ ຫີນແຮ່ ທໍ່ເສົາເນາະ. ແມ່ນ ພວກທໍ່ ແລ້ວກະເສົາ ເສົາຕັ້ງ ແລ້ວກະກ່ຽວກັບອັນຫ້ອງນ້ຳ ກະເປັນພວກຊະໂຄກພວກນີ້ເນາະ ຫຼືວ່າບານປະຕູເນາະ. ແມ່ນ ພວກບານ ພວກບົງ ແລ້ວກະໄມ້ເນາະ. ໄມ້ນຳແດ່ຫັ້ນນະ. ພຸ້ນແຫຼະ ໂຕນີ້ນີ້ຕ້ອງລໍລຸງໜວດຂຶ້ນມາພຸ້ນແຫຼະ ຈັ່ງດຳເນີນການອີກເທື່ອໜຶ່ງ. ແມ່ນ ໃຫ້ເພິ່ນສັ່ງມາ ເພາະວ່າເຮົາຊິສັ່ງມັນກໍບໍ່ໄດ້ ເຮົາມັນບໍ່ໄດ້ມີງົບເດ້. ຮັບສ່ວນຄ່າຈ້າງເດ້. ຮັບສ່ວນຄ່າຈ້າງຫັ້ນນະ ກໍແບ່ງໜ້າທີ່ກັນຫັ້ນນະ ພີ່ນ້ອງເນາະ. ມີແຕ່ວ່າຖ້າລາວຂຶ້ນມາກ່ອນ. ມັນກໍຕ້ອງໃຫ້ຜູ້ທີ່ມີຮັບອຸປະກອນຢູ່ແລ້ວ ຕ້ອງເພິ່ນໃຫ້ເພິ່ນເດີນເລື່ອງ. ແມ່ນ. ຕອນນີ້ເຮົາກໍມີແຕ່ຕິດຕາມນຳກັນ. ໂດຍ ມີແຕ່ຖ້າເບິ່ງນັ້ນແຫຼະ ພີ່ນ້ອງ. ນີ້ກໍເພື່ອຊິໄດ້ແລ້ວ ມັນກໍຫຼຸດເຕີບແລ້ວ. ມັນສັ່ງເນາະ ຄືວ່ານະ ມັນຫຼາຍໝ່ອງຫຼາຍບ່ອນ. ແມ່ນ ວ່າສຽງ ມັນຕິແລ້ວ ພີ່ນ້ອງເອີຍເນາະ. ແລ່ນຊ້າຍແລ່ນຂວາ ຍາກນຳແດ່. ເອົາເນາະ ຕາມນັ້ນແຫຼະຊະ ພີ່ນ້ອງເອີຍ. ດຽວພຸ້ນລະ ນ້ອງໄຊຢູ່ເຮືອນຢູ່ບໍ່ເນາະ? ຢູ່ເທິງພຸ້ນແຫຼະ ກຸລຸງປຸງປວງ ກຸລຸງປຸງປວງຢູ່ບໍ່ສຽງເອີຍ. ດຽວອັນນັ້ນກໍຊິພູດຄຸຍກັບນ້ອງເພິ່ນກ່ອນ ບໍ່ໄດ້ພົບເຈີກັນແຕ່ເຫິງແລ້ວ. ໂດຍ. ໄດ້ຍິນຂ່າວວ່າມື້ນັ້ນຄືວ່າປ້າຖືກລົດຊົນບໍ່? ແມ່ນ ໄດ້ຍິນນ້ອງເພິ່ນວ່າຢູ່ ລຸງ ເປັນລຸງ. ເອົາ ບໍ່ແມ່ນປ້າບໍ່? ເຫັນອີຫຼ້າເພິ່ນວ່າລຸງ. ລຸງບໍ່? ແມ່ນ ຜູ້ທີ່ວ່າມາເທພື້ນນີ້ແຫຼະ ເທພື້ນເຮືອນ. ອໍ. ຜູ້ອ້າຍ ອັນບ່າວບຸນກົກນັ້ນແຫຼະ. ອ້າຍພໍ່ນ້ອງໄຊເພິ່ນ. ບໍ່ແມ່ນປ້າເນາະ? ບໍ່ແມ່ນ ເຫັນວ່ານະ. ຍິນວ່າປ້ານີ້ ປ້ານີ້ຄິດເຫັນແຕ່ວ່າປ້າຜູ້ທີ່ເປັນແມ່ຮ້າງທີ່ຢູ່ ປະຕູອັນນັ້ນບໍ່? ຢູ່ເຮືອນນີ້ແຫຼະວ່າ ຢູ່ໃນຫຼັງນັ້ນຕິ. ເອີ ເອີ ແຕ່ບໍ່ແມ່ນເນາະ. ແມ່ນ. ພຸ້ນລະ ຖາມເບິ່ງນ້ອງເພິ່ນອີກເທື່ອໜຶ່ງ. ຖາມເບິ່ງອີກເທື່ອໜຶ່ງເນາະ. ແມ່ນ. ເຫັນລາວເວົ້າກ່ອນມື້ນັ້ນກໍວ່າລຸງນະລາວນະ. ກໍຊິວ່ານະ. ເອີ ເອົາເນາະ ສາວເລື່ອງລາວກໍຊິອັບເດດນຳກັນປະມານນີ້ພີ່ນ້ອງເອີຍ. ແມ່ນ. ເພາະວ່າຈົບຈາກເຮືອນແລ້ວກໍຄືເວົ້າຫັ້ນແຫຼະເນາະ ທາງຜູ້ໃຫຍ່ເພິ່ນກໍມອງເຫັນຢາກໃຫ້ມີຫ້ອງນ້ຳຫ້ອງໃນ ເພື່ອຄວາມສະດວກສະບາຍ. ແມ່ນ. ກໍຕໍ່ຈາກຄອນລົງມານີ້ ດຶງລົງມານີ້. ແມ່ນ. ຄັນຊິເວົ້າກໍຕໍ່ກະເທີບຫັ້ນແຫຼະບ້ານເຮົາ. ແມ່ນ. ກະເທີບຫ້ອງນ້ຳຫ້ອງຄົວຢູ່ໝ່ອງດຽວກັນເລີຍ ຈັ່ງສະບາຍ ບໍ່ຕ້ອງອອກທາງໄກ. ວ່າມັນຕິດກັນເດ້ ລະອາໄສຍຶດຖານໃຫຍ່ໄວ້ແດ່ຫັ້ນນະ. ອາໄສຍຶດພວກເຮືອນຊານນຳຫັ້ນແຫຼະ ພໍໄດ້ລົມພັດມາ ເພາະມັນແໜ້ນໜາແດ່. ແມ່ນ. ເອົາຊະເນາະປະທານ. ໂອເຄ. ຫາທາງນ້ອງໄຊກ່ອນເດີ. ໂດຍ ໂດຍ ໂດຍ. ເອົາເນາະ. ສະບາຍດີພີ່ນ້ອງເນາະ. ດຽວໄປເບິ່ງກະຕົ້ມຂະໜົມກ່ອນ ໃຫ້ທາງນ້ອງເພິ່ນມາຝາກນ້ອງເພິ່ນກ່ອນ ເພາະວ່າຊິໄດ້ເດີນທາງມື້ນີ້ແຫຼະ. ຂ້ອຍກະ ທາງວ່າປະທານນີ້ຊິຢູ່ຮອດມື້ຂຶ້ນເຮືອນນ້ອງນ້ຳພຸ້ນລະ. ຈົບງ່ວງເດີ. ເອົາ. ຍັງນະ. ໂອ້ ເອົາ ຄືຢູ່ ຄືຢູ່. ເອົາ ອັນນີ້ດິນບລັອກເນາະ ກ້ອນ 5000. ອັນນີ້ບໍ່ຊຽງສັ່ງຂຶ້ນໄປເຮືອນທາງນ້ອງນ້ຳກໍ 300 ກ້ອນຄືກັນ ພີ່ນ້ອງເອີຍເນາະ. ແຕ່ວ່າຖາມທາງເອື້ອຍເພິ່ນວ່າ ທາງຮ້ານເພິ່ນກໍດິນບລັອກກໍຍັງບໍ່ທັນໄດ້ມາສົ່ງ ກໍເລີຍນັດເອົາຈັ່ງຊີ້ຊະ ວັນມື້ບໍ່ຊຽງຂຶ້ນມາແລ້ວຈັ່ງຂຶ້ນມາສົ່ງ ແລ້ວກໍຈັ່ງມາເບິ່ງນຳກັນວ່າເນາະ. ເພາະວ່າຍັງຂາດງົບຢູ່ນະ ທາງບ້ານໜອງນ້ຳກັບພີ່ນ້ອງເອີຍ. ເລື່ອງຫ້ອງນ້ຳຍັງຂາດຄ່າຊ່າງ 4 ລ້ານກີບ ແລ້ວກະຫຼັງຄາເນາະ ຫຼືວ່າສັງກະສີຫ້ອງນ້ຳກັບໄມ້ເນາະ ແລ້ວກໍກ່ຽວກັບສະໂຄກຫັ້ນແຫຼະພີ່ນ້ອງເອີຍ ສະໂຄກ ຫຼືວ່າໂຖສ້ວມຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ດຽວເບິ່ງອັນນີ້ກ່ອນ ເຂົ້າຕົ້ມຂະໜົມຝາກທາງນ້ອງເພິ່ນກ່ອນເນາະ. ເນາະ ທາງບ່າວໄລ ໂດຍ ສະບາຍດີເດີ. ໃຊ້ວ່າສົ້ມໝາກມ່ວງ ຕຳແຈ່ວຖ້າສົ້ມໝາກມ່ວງ ນ້ອງລາວກຳລັງໄປເອົາຢູ່ ນ້ອງ ຕຳແຈ່ວຖ້າສົ້ມໝາກມ່ວງ. ໂດຍ ບໍ່ແມ່ນສົ້ມຖ້າແຈ່ວບໍ່? ແຈ່ວຖ້າສົ້ມ ແຈ່ວຖ້າສົ້ມ. ໂດຍ ບໍ່ແມ່ນໝາກມ່ວງຖ້າສົ້ມເນາະ. ບໍ່ແມ່ນ ເອີຍ ບໍ່ແມ່ນ. ເອົາ ແຈ່ວເດ້ ເພາະວ່າແຈ່ວມາ ໂອ້ ຕອນນີ້ເຮົາກໍຕ້ອງລໍຊົມ. ແຈ່ວຖ້າສົ້ມ. ເອົາ ເຮີ້ຍ ໄດ້ຈັງຫວະນັ້ນ. ຮະ? ໂອ້ ຍັງໄປເອົາສົ້ມຢູ່ເດ້ ແຈ່ວຖ້າສົ້ມແຫຼະ. ຖືກແຫຼະເນາະ. ແຈ່ວຖ້າສົ້ມ ຄັນສົ້ມຖ້າແຈ່ວບໍ່? ແຈ່ວ ເພາະວ່າສົ້ມຍັງບໍ່ມາເດ້ ແຈ່ວມາກ່ອນ ຕ້ອງແຈ່ວ ແຈ່ວຖ້າສົ້ມ. ເອີ ແຈ່ວຖ້າສົ້ມ. ເອົາ ຄຳວ່າແຈ່ວຖ້າສົ້ມນີ້ກໍເຂົ້າໃຫ້ຈັກເທື່ອໄດ້ເດີ. ມີແຕ່ນັ່ງນີ້ແຫຼະເນາະ. ໂດຍ ລົມ ໃຜອັນ ພັດມານີ້ ໃຜໄປເອົານັ້ນໝາກມ່ວງນະ? ທາງນ້ອງ ທາງນ້ອງໄມ້ເພິ່ນໄປເອົາຢູ່. ໄປຊະເນາະ ວາງນີ້ແຫຼະກ່ອນ. ໂດຍ ເອົາລະ ລໍກ່ອນ ນັ່ງກັດນ້ຳລາຍຢູ່ນີ້ແຫຼະກ່ອນຖ້າ. ໂອ້ຍ ບໍ່ ຈັ່ງໃດ ແຕ່ງມາຍົວກັນນີ້. ໂອ້ໂຫເນາະ. ເອົ້າ ສະບາຍດີພີ່ນ້ອງ. ຖືມາຢູ່ສາມໜ່ວຍເດ້ ຖືມາຢູ່ສາມໜ່ວຍ ເພາະວ່າ ສາມໜ່ວຍ ລາຍແຕກເດ້ ເພາະວ່າ ໂຍ ຢາກກິນນຳແລ້ວ ເຂົາກະມີຫຼາຍຢູ່ບໍ່? ມີຫຼາຍຢູ່ນ້ອງ. ເອີ ເນາະ ເອົາ ມອບລາງວັນກ່ອງສຸ່ມ ຫຍັງນີ້? ລຸ້ນລົດບໍ່? ໂອ້ ລົດວີໂກ້ເລີຍນີ້. ໂອ້ ມີສຽງ ມີບໍ່ຊັດ. ໂອ້ຍ ເອົາ ຈັກຊິຫຼິ້ນແນວໃດພີ່ນ້ອງເນາະ. ເອົາຂະໜົມເດີລູກເດີ. ໂດຍ ຂອບໃຈເດີ. ບໍ່ໄດ້ມີລາງວັນອີ່ຫຍັງດອກນີ້ ບໍ່ຊຽງແກ້ໃຫ້ເບິ່ງກໍໄດ້ນີ້. ຂະໜົມມາຝາກ ອັນມາແຕ່ໂຮງຮຽນລະບໍ່? ໂດຍ. ອ່ະ ຂອບໃຈເດີ. ເນາະ ບໍ່ມີ ມີແຕ່ຂະໜົມນີ້ແຫຼະ. ຂະໜົມຫັ້ນແຫຼະເນາະ. ອັນນ່າ ອັບເດດຖາມທາງອັນນີ້ກ່ອນບັດນີ້ເນາະ. ອັນທາງນ້ອງໄວ ຕັ້ງແຕ່ມາແຕ່ມື້ນັ້ນກໍບໍ່ໄດ້ເຂົ້າມາເລີຍ. ເມືອຮຽນຕໍ່ແລ້ວເນາະ. ໂດຍ. ທາງລຸງກໍເມືອຄືກັນບໍ່? ໂດຍ ເມືອ. ເມືອເບິດແລ້ວເນາະ. ໂດຍ. ຄືວ່າເຮັດງານວິກກໍບໍ່ໄດ້ເຫິງປານໃດເນາະ. ໂດຍ. ຄັນເມືອ ແລ້ວ ເມືອໝົດແລ້ວ ບໍ່ເຫຼືອໃຜ ເຫຼືອແຕ່ແມ່ເຂົາຢູ່ນີ້. ແຕ່ແມ່ເຈົ້ານີ້ເນາະ. ກໍຕິດຕໍ່ຫາກັນຢູ່ລະວ່າ? ໂດຍ. ໂອ້ ມາແລ້ວ ມາແລ້ວພຸ້ນ. ໃສ? ພຸ້ນ ພຸ້ນ ພຸ້ນ. ເອີ ມາ ເອີ ມາ ແລ້ວກໍມັນຍັງບໍ່ອັນກະໄດ້. ເອົາມາລອງກ່ອນສັກຈັກໜ່ວຍຈັກໃດ ກ່ອນຈະເດີນທາງ ພໍໄດ້ສະຫວ່າງແດ່. ໝາກມ່ວງຫຍັງຫັ້ນນະ? ມ່ວງກະຊໍ. ມ່ວງກະຊໍ. ມາ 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 ຮະ ເອົາໄອ້ໃສ່ນ້ຳມາກ່ອນ. ໄປ ໄອ້ດາວເອີຍ. ເອົາມີດກັບນ້ຳມາກ່ອນ. ຕົວມີຊິຕົວທີ່ກັນລວງ. ໄດ້ຢູ່มั้ງນີ້ກະ. ໄດ້ບໍ່? ຢ້ານມັນ ເອົາ ຢາກກັດປາກຫັ້ນແຫຼະ. ຮະ ໄດ້ແລ້ວກໍໃສ່ໂລດແລ້ວຊະ. ເອົາບໍ່? ໂອເຄ ໂອເຄ. ໂອ້ ກໍດື່ມນ້ຳຢາງມັນໄດ້ກິນນີ້ ຂົມປິດເລີຍ. ອໍ ເປື່ອຍ. ເຈົ້າບໍ່ໄປຂຶ້ນເອົາລູກ ຢູ່ໃສນະ? ເອີ ເອົາມາ ກະຊາມນີ້ກັບອັນນັ້ນ. ມາ ມາ ບ່າວຕົ້ນ. ເອົາ ມາກິນນຳກັນກ່ອນ. ຄັກແລ້ວບາດນີ້ ຄັກ ແລ້ວ. ເອີ ຂໍປະເດີມກ່ອນເດີ ວ່າຂ້ອຍຊິເດີນທາງມື້ນີ້ເດ້. ເຈົ້າຂະຍຸບບໍ່ໄດ້ບອກ. ຂ້ອຍຊິຂະມັງນະ ຂ້ອຍກໍໄດ້. ໂຍ ມັນບໍ່ ມັນຢູ່ພຸ້ນ ຂ້ອຍບັດວຽກລໍຢູ່ເດ້. ໂດຍ. ນັ້ນກໍຊິວ່າຢາກບິດເຮືອນນ້ອງ ຢູ່ໃສບໍ່ແມ່? ແຕ່ວ່າວຽກເຮົາກໍພຸ້ນມີແນ່ ກໍເລີຍວ່າຄັນນັ້ນກໍຂຶ້ນເຮືອນນ້ອງນ້ຳກໍບໍ່ແມ່ ຫຼັງ. ໂດຍ. ມີດຢູ່ໃສ? ມັນ ສອງ ຂ້ອຍວ່າແລ້ວຢູ່ເທິງ ສອງ ສາມ ເອົາມາ ເອົາອັນນີ້ກໍໄດ້ ຢ່າມັນໃຫຍ່ໂພດ ລົງບາດດຽວເລີຍ ແມ່ນ ຊ່ວງນີ້ກໍບໍ່ຄ່ອຍນັ້ນດອກ ເຮົາຢູ່ບ້ານງານບໍ່ຄ່ອຍມີ ເຕັມທີ່ກໍສອງມື້ ຄືສອງມື້ເມືອນີ້ບໍ່ໄດ້ຢຸດເລີຍເດ້ ມື້ຂ້ອຍເມືອນີ້ກໍແລ່ນພຸ້ນແລ່ນພີ້ໃນຄອບຄົວອີກ ຄືກັນ ບໍ່ ແທບບໍ່ໄດ້ຢຸດເລີຍພີ່ນ້ອງ ດຽວເຮົາຂຶ້ນມາພີ້ກໍເຮັດວຽກອີກນະ ແມ່ນ ເມືອບ້ານກໍບໍ່ໄດ້ຢຸດເລີຍ ເພາະວ່າເຮົາໃຊ້ເວລານີ້ ເມືອບ້ານນີ້ຍັງໃຊ້ເວລານີ້ຈຳກັດເດ້ ແຕ່ວ່າແທບຈະບໍ່ໄດ້ຖ່າຍຄລິບເລີຍນະ ຄືຊ່ວງເວລາບໍ່ໄດ້ຖ່າຍຄລິບ ຄືແລ່ນວຽກໃນຄອບຄົວ ຄັກບໍ່? ມາ ເອົາຄັກແນ່ເລີຍ ເຈົ້າບໍ່ຂຶ້ນນີ້ນະ ເລີ່ມໃຫຍ່ແລ້ວ ອັນ ເປັນໄງ ທາງພໍ່ເຈົ້າບໍ່ໄດ້ມາບໍ່? ມື້ໃດລາວມາ? ບໍ່ແລ້ວເນາະ ບໍ່ຊຽງ ເຈົ້າບໍ່ນ້ຳລາຍແຕກບໍ່? ປາແດກເນາະ ປາແດກປາຊິວເດ້ ຫຼືວ່າປາແດກປູກໍໄດ້ ເບິ່ງຕາໃຫ້ເບິ່ງ ວ່າຊິບໍ່ ນັ້ນຢູ່ ເພາະວ່າຢ່າ ເອົານີ້ເປັນຜົງເລີຍນີ້ ນີ້ຈ້າ ມາ ມາ ປາດລົງບັດນີ້ ແຊ່ນ້ຳຢາງອອກກ່ອນ ເບິ່ງເຮີ້ຍ ຈັກຢູ່ບ້ານຈັກໂມງມື້ນີ້ ໂອ້ຍ ຊິທ່ຽວເຂົ້າຫ້ອງນ້ຳແລ້ວຕິ ເຂົ້າຫ້ອງນ້ຳເນາະ ບໍ່ໄຫວກະຫາເຊົ່າຫ້ອງໃຫ້ ທ່ຽວຈອດດຸໄດ້ຕິ ທ່ຽວເຂົ້າດຸຫຼາຍ ມາເດີພີ່ນ້ອງເດີ ໂອ້ ນ້ຳພຸ້ງໃສ່ກັນລະບາດນີ້ ດາວໄດ້ກີ່ໄດ ຈາກກັນເສຍ ຈ້າງແຕ່ໄວມາຍັງ ໃຊ້ເບິ່ງ ບໍ່ຊຽງຊິປາດມາ ເບິ່ງ ຕ້ອງເຮັດແບບນີ້ບໍ່ ປາດໃຫ້ເບິ່ງ ກິນສົ້ມກ່ອນຊະພີ່ນ້ອງເອີຍ ກ່ອນຈະເດີນທາງ ເປັນຈັ່ງໃດນີ້ເນາະ ມາ ຈັກບາດໜຶ່ງ ຫາເລື່ອງໃສ່ຕົວເອງ ອັນນີ້ນະເພິ່ນຮ້ອງ ຈັກໜ້ອຍກະຈັກຊິໄປເຂົ້າຫ້ອງນ້ຳຢູ່ໃສ ຊິເມືອ ກິໂລນີ້ເນາະ ໝູກະຊໍ ສຸດແລ້ວ ໝູກະຊໍນີ້ ຫຼັງໄມອື່ນໄດ້ເອືອກໆຢູ່ ໃຫ້ລາວອື່ນຢູ່ຫັ້ນກ່ອນ ເນາະ ຈັກໜ້ອຍ ຈັກໜ້ອຍ ຂ້ອຍຊິມອີກຄຳໜຶ່ງ ຈັ່ງປ່ຽນກັນເນາະ ປ່ຽນກັນ ເອົາຕົ້ນ ເອົາບໍ່ວຸ້ນ ເຮັດກັນແບບນີ້ຕິ ບໍ່ແມ່ນ ອະໄລ ບໍ່ໜ້າເຮັດກັນດອກເນາະ ນີ້ເນາະ ບໍ່ໜ້າເຮັດກັນດອກ ບໍ່ໜ້າເຮັດກັນ ເອົາ ຂໍຈັກຄຳໜຶ່ງ ນີ້ ຂ້ອຍຈັບກ່ອນ ດຽວຂ້ອຍພາໃຫ້ກ່ອນ ແຊ່ພໍດີໄດ້ ໃຫ້ນ້ຳຢາງມັນອັນນີ້ອອກກ່ອນ ຢ່າໄປສະອອນແທ້ນັ້ນນະ ໂດຍ ຄັນກິນໄປແລ້ວຢາງຕິດຄໍອີກ ງາດເຂົ້າອີກ ນີ້ນະ ໃຫ້ກິນໄປຊິ ມະພ້າວນະ ຢາງກັດສົບອີກ ຜົນສຸດທ້າຍນີ້ ຄົນກິນນຳຫຼັງພີ້ດີ ເພາະວ່າຢາງມັນອອກເດ້ ນະ ຄັນວ່າມັນໜ້ອຍກໍບໍ່ໄດ້ທັນກິນນີ້ນະ ບໍ່ທັນ ນັ້ນແຫຼະ ຢາງເສຍຢາກນີ້ເນາະ ໄລ່ມາໄດ້ກໍ ໂອ້ຍ ແຕ່ເປັນໄປໄດ້ກໍຢາກເອົາກ່ອນໝູ່ນະ ຄົນເຮົານີ້ເນາະ ທັງບໍ່ມີຫຍັງ ນັ້ນນີ້ເນາະ ເຮັດຄືເຈົ້າ ຄືເຈົ້າເວົ້າກໍຖືກ ເອົາຢາງມັນອອກກ່ອນເດີ ເອົາ ແລ້ວເນາະ ຮຽບຮ້ອຍ ບັດນີ້ແຊ່ໄວ້ກ່ອນ ໂອ້ ສາມຄຳແຮງຍ່ອຍໆ ບັດນີ້ ເອົາ ຊະເນາະ ເປັນຈັ່ງໃດເຮົາ ໄດ້ແລ້ວ ໄດ້ແລ້ວເນາະ ວັນເວລາເນາະ ໂດຍ ມຶງໄດ້ຢາກ ຈະໄດ້ນັ້ນແຫຼະ ບັດນີ້ພີ່ນ້ອງ ຊິໄດ້ຂໍຕົວເດີນທາງກ່ອນ ບັດນີ້ເນາະ ກິນຊິມນຳນ້ອງເພິ່ນຈັກເລັກຈັກນ້ອຍກ່ອນ ໂດຍ ເອົາ ອີກຄຳໜຶ່ງກ່ອນຊະເນາະ ພີ່ນ້ອງ ແຕກນຳກ່ອນ ຄຳສຸດທ້າຍເດີພີ່ນ້ອງ ກ່ອນຈະຈາກຈະລາ ຂໍອະນຸຍາດນຳເນາະ ຂໍອະນຸຍາດບາດຄຳ ຄັກໄດ໋ ເຂົ້າທ່ຽງຍັງບໍ່ໄດ້ກິນເດ້ ຄຳສູ້ຊີວິດອີ່ຫຼໍນີ້ເນາະ ເອົາຄັກໄດ໋ ເຂົ້າທ່ຽງຍັງບໍ່ໄດ້ຕົກທ້ອງເດ້ ໂລ່ງເລີຍບາດນີ້ ມອງຫາປ່າແລ້ວບາດນີ້ ປ່າກະຍາມນີ້ໃບໄມ້ຫຼົ່ນ ດຽວຊອດບໍ່ໄດ້ ໄຫວໄດ້ເນາະ ໄຫວ ເອົາເສື້ອຄຸມເອົາ ເອົາ ຫຼັບຕາເອົາ ວ່າຊັ້ນຊະ ເບິດນີ້ກະຮັບຮອງແລ້ວ ແລ່ນໜີເຂົ້າປ່າແລ້ວເຈົ້າເນາະ ເອົາ ຕາມນັ້ນແຫຼະຊະພີ່ນ້ອງເນາະ ຊິໄດ້ລ່ຳລາອີກຄືເກົ່າຄືເດີມແລ້ວ ບັດນີ້ພີ່ນ້ອງເນາະ ວັນເສົາຄືນ ພຸ້ນແຫຼະ ບາດນີ້ພີ່ນ້ອງເນາະ ພົບເຈີກັນຢູ່ບ້ານເນາະ ຫຼືວ່າເຂດທີ່ເຮົາກຳລັງລໍຕິດຕາມຢູ່ ເມື່ອພົບເມື່ອເຈີ ລໍຕິດຕາມເບິ່ງນຳກັນອີກເນາະ ພີ່ນ້ອງເນາະ ເລື່ອງທາງເຂດຂອງທາງອ້າຍອາດເນາະ ທີ່ສອງພີ່ນ້ອງຫັ້ນແຫຼະ ພີ່ນ້ອງ ລໍຕິດຕາມເລື່ອງຊື້ທີ່ດິນທີ່ທາງ ເພາະວ່າທາງບໍ່ຕຽງຂຶ້ນມາ ແລ້ວກໍພູດຄຸຍນຳກັນ ແລ້ວກໍສົມທົບນຳກັນ ວ່າມີຢູ່ນຳກັນສາມສີ່ຄົນ ທາງບໍ່ຍາວບໍ່ດີນຳແດ່ເນາະ ທາງໝູ່ແຊງກໍມີຢູ່ງົບຈຳນວນໜຶ່ງເນາະ ທີ່ແຈ້ງໄປກ່ອນໜ້າ ແລະກໍຖ້າວ່າຫຼັງຈາກຊື້ທີ່ດິນທີ່ທາງໄປແລ້ວກໍອາດຈະສັ່ງເສົາມາໃຫ້ລາວ ຫຼືວ່າດຽວຖາມເບິ່ງທີມງານກ່ອນວ່າຊິເຮັດເຮືອນໃຫ້ລາວແບບໃດ ພີ່ນ້ອງເອີຍເນາະ ເຮົາຊ່ອຍກັນໄດ້ ພີ່ນ້ອງເອີຍເນາະ. ງົບຂອງຂ້ອຍຍັງບໍ່ມີນະ ທາງອ້າຍ ຍັງບໍ່ມີມາ. ຫັ້ນແຫຼະ ເຮົາກໍຈັ່ງເຮັດເຮືອນເຮັດຊານ ເຮົາຈັ່ງອັບເດດ ແລ້ວກໍພູດຄຸຍນຳກັນຫັ້ນແຫຼະເນາະ ຫຼາຍທິດຫຼາຍທາງ ເບິ່ງແຍງ ບໍ່ປະບໍ່ຖິ້ມກັນ ພີ່ນ້ອງເນາະ ຄົນເຮົາຊ່ອຍກັນຄົນລະເລັກຄົນລະນ້ອຍກໍສຳເລັດເນາະ ກໍມີຫຼາຍຄອບຄົວຫຼາຍທີ່ຜ່ານມາແລ້ວເນາະ ກໍສຳເລັດເກີດຈາກທາງຜູ້ໃຫຍ່ອຸ້ມຊູ ເປີດທາງບຸນນຳສົ່ງເນາະ ອັນນີ້ກໍອີກຄືກັນ ພີ່ນ້ອງເອີຍ ຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນອີກເນາະ. ໄປຊະເນາະ ລ່ຳລາກ່ອນໄດ໋ບາດນີ້ ພີ່ນ້ອງເນາະ ພົບເຈີກັນຢູ່ບ້ານເດີ ພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍ ສຸກກາຍສຸກໃຈ ເບິດສູ່ຜູ້ສູ່ຄົນ ລາກ່ອນລູກ ລາພີ່ນ້ອງກ່ອນເນາະ ບາຍບາຍເດີພີ່ນ້ອງເດີ ສະບາຍດີ.